ພະເຢຊູຊົງຄອບຄອງທົ່ວປະຊາຊາດໃນໂລກ ໃຫ້ແຜ່ນດິນເຕັມດ້ວຍພະສິລິຂອງພະເຈົ້າ ໃຫ້ປະຊາຊາດຈົ່ງໃຫ້ເຄົາລົບອົງກາບພະອົງ ດ້ວຍວ່າພະອົງຊົງສົມຄວນຈະຄອງລາດ ຄອງລາດ ຄອງລາດ ອົງພະເຢຊູຊົງຄອບຄອງທົ່ວປະຊາຊາດໃນໂລກ ຄອງລາດ ອົງພະເຢຊູຊົງຄອບຄອງທົ່ວປະຊາຊາດໃນໂລກ ໃຫ້ແຜ່ນດິນເຕັມດ້ວຍພະສິລິຂອງພະເຈົ້າ ໃຫ້ປະຊາຊາດໃຫ້ເຄົາລົບອົງກາບພະອົງ ດ້ວຍວ່າພະອົງຊົງສົມຄວນຈະຄອງລາດ ຄອງລາດ ອາເມນ. ຂໍສັ່ງຜູກມັດ ທຳລາຍມານຊາຕານ ວິນຍານຊົ່ວ ຜີປີສາດທີ່ມັນຂັດຂວາງລົບກວນ ເຮັດໃຫ້ພີ່ນ້ອງປະຊາຊົນຢູ່ເຂດນີ້ຫຼົງທາງໄປ ສັ່ງຜູກມັດໃນນາມຂອງພະເຢຊູເຈົ້າແຫ່ງນາຊາເລັດ. ຂໍພະເຈົ້ານຳພາ ຂໍພະເຈົ້າເຈີມດ້ວຍ. ຮາເລລູຍາ. ຂໍໂອກາດເວລາຕໍ່ໄປນີ້ ໃຫ້ອົງພະວິນຍານບໍລິສຸດຊົງນຳ ແລະ ພະລິດຂອງພະອົງວາງລ້ອມພວກລູກດ້ວຍ. ພວກລູກອະທິຖານມອບໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູເຈົ້າ. ອາເມນ. ອາເມນ. ເຮົາເກືອບເອົາບໍ່ແພ້ ເພາະວ່າເຮືອນເຂົາກໍຂາຍລົດ ຍັງຊິປະມານ 2-3 ວາກໍຮອດ ເຂົາບໍ່ໃຫ້ເຮົາສັ່ງເຮົາເຊັນເຮັດໃດ ເຮົານັ້ນຊິຕາຍ ເຮົາຢ້ານຫຼາຍ. ບາດນີ້ໄປຫັ້ນກໍສາຍໄຟລັດ ບາດນີ້ເປັນຍຸງເປັນເປົ້າ ບໍ່ມີພະເຈົ້າ ໂອ້ຍ ຄັນບໍ່ມີພະເຈົ້ານີ້ເຮົາຕາຍແລ້ວຄັບ. ເຮົາກໍຂອບຄຸນໝົດມື້ມື້ນັ້ນ ເຈົ້າໄປຈູດ ໄປຈູດໄປໜີຈາກເຮົາ ເຮົາຢູ່ພີ້ແປງອະນາໄມພີ້ ເຈົ້າໄປຈູດ ໄປຈູດ ໄປຈູດໄປ ຄັນຜູ້ຈູດມັນຊິໄຖໄດ້ບໍ່ ວ່າຊັ້ນ ຈູດໄປ ມັນກໍເອົາບໍ່ຟັງແລ້ວບໍ່ບາດນີ້. ໂອ້ຍ ເຈົ້າອວຍພອນ ຂອບຄຸນພະເຈົ້າຍິ່ງໃຫຍ່. ອະໄພໂທດໃຫ້ແກ່ຜູ້ທີ່ຜິດຕໍ່ລູກນັ້ນ ແລະ ຢ່າພາພວກລູກໄປໃນການທົດລອງ ແລະ ພົ້ນຈາກມານຮ້າຍທັງປວງ ເຫດວ່າລາຊະຈັກ ແລະ ອຳນາດ ລາຊະມີເປັນຂອງພະອົງ ສືບໆໄປເປັນນິດ ແລະ ດຳລົງຢູ່ນຳພວກເຮົາດ້ວຍ. ພວກພະເຈົ້າພະບິດາ ພວກລູກເຊື່ອ ແລະ ໄວ້ວາງໃຈໃນອົງພະບິດາ ເຈົ້າຜູ້ຊົງລິດອານຸພາບອັນສູງສຸດ ຜູ້ນິມິດສ້າງຟ້າ ແລະ ດິນ. ພວກລູກເຊື່ອ ແລະ ໄວ້ວາງໃຈໃນອົງພະເຢຊູຄຣິດເຈົ້າ ລາຊະບຸດອົງດຽວຂອງອົງປະຕິສົນທິ ເປັນມະນຸດໂດຍທາງພະວິນຍານບໍລິສຸດ ພະຜູ້ເປັນເຈົ້າຂອງເຮົາທັງຫຼາຍ ຜູ້ຊົງປະສູດຈາກມາຣິອາຍິງ ພົມມະຈາລີ ຊົງທຸກທໍລະມານໂດຍປີລາດຜູ້ປົກຄອງ ຊົງຄຶງໄວ້ທີ່ໄມ້ກາງແຂນ ແລະ ຊົງສິ້ນພະຊົນ. ຊົງບັນຈຸໃນອູບມຸງ ສະເດັດລົງສູ່ແດນມໍລະນາ ວັນສ່ວນສາມຂອງຊົງຄືນກຸສົນ ແລະ ສະເດັດຂຶ້ນສູ່ຟ້າສະຫວັນສະຖານ ປະທັບຢູ່ກ້ຳຂວາບິດາຜູ້ຊົງລິດອານຸພາບອັນສູງສຸດ. ຈາກນັ້ນແຫຼະ ພະອົງຈະມາພິພາກສາທັງຄົນເປັນ ແລະ ຄົນຕາຍ. ພວກລູກເຊື່ອ ແລະ ໄວ້ວາງໃຈໃນອົງພະວິນຍານບໍລິສຸດເຈົ້າ ໃນຄຣິສຕະຈັກສາກົນບໍລິສຸດ ໃນຄວາມສາມັກຄີທຳລະຫວ່າງໄພຄົນທັງປວງຂອງພະເຈົ້າ ໃນການພະລາຊະທານອະໄພໂທດບາບ ແລະ ຊົງບັນດານໃຫ້ຊາກຮ່າງກາຍຄືນມາຈາກຕາຍ ແລະ ຊົງໂປດໃຫ້ມີຊີວິດອັນຕະຫຼອດໄປເປັນນິດ. ພະເຈົ້າພະບິດາ ຖ້ອຍຄຳດັ່ງກ່າວນີ້ ພະເຈົ້າຊົງດຳລົງຢູ່ນຳພວກລູກທັງຫຼາຍ ພະເຈົ້າຊົງສິດທຳດູ ແລະ ພະເຈົ້າຊົງສອນພວກລູກ ເພື່ອໃຫ້ເຂົ້າໃຈເຖິງຖ້ອຍຄຳອັນລຶກລັບຂອງພະອົງ ແລະ ເປີດສອນພວກລູກໃຫ້ເຂົ້າໃຈ ແລະ ໃຫ້ສິດທິອຳນາດ ແລະ ພະລັງອຳນາດມາຈາກພະເຈົ້າ ໃນຖ້ອຍຄຳນີ້ເຂົ້າດຳລົງຢູ່ນຳພວກເຮົາທັງຫຼາຍ ແລະ ຫວ່ານໄປໄດ້ 3 ກິໂລແມັດ ມົນທົນ ແລະ ສຳຜັດຄົນທັງຫຼາຍ ເພື່ອໄດ້ຮັບເຊື່ອ ໄດ້ຮັບເຂົ້າໃຈເລື່ອງຖ້ອຍຄຳຂອງພະເຈົ້າ ແລະ ເພື່ອຄວາມລອດພົ້ນຈາກຜີມານຊາຕານ ພວກບາບກຳ ການສາບແຊ່ງທັງຫຼາຍ. ພວກລູກມາທີ່ນີ້ ດ້ວຍຖ້ອຍຄຳຂອງນີ້ ແລະ ເວລານີ້ໄວ້ກັບພະຜູ້ເປັນເຈົ້າ ແລະ ຂໍພະວິນຍານບໍລິສຸດຊົງສະຖິດຢູ່ນຳເຮົາ ແລະ ເພື່ອໃຫ້ຊີວິດຂອງເຮົາເຕັມລົ້ນໄປດ້ວຍພະວິນຍານ ໂດຍພະບິດາເພິ່ນໃຫ້ເປັນພະຜູ້ເປັນເຈົ້າເນາະ ເພິ່ນວ່າ ແປວ່າພະຜູ້ເປັນເຈົ້າໄດ້ທຳງານຢູ່ ແລະ ທຳງານກັບເຮົາ ແລະ ເພິ່ນໄດ້ ອາເມນ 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 ອາເມນ. ຍົກມືຂຶ້ນ ພະພອນຍິ່ງໃຫຍ່ມາຈາກພະເຈົ້າ. ຮາເລລູຍາ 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 ອາເມນ. ຮາເລລູຍາ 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 ອາເມນ. ເອມານູເອນ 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 ອາເມນ. ເອມານູເອນ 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 ອາເມນ. ເມນ ອາເມນ ອາເມນ. ຢ່າທຸກຮ້ອນໃນສິ່ງໃດເລີຍ ແຕ່ຈົ່ງທູນທຸກສິ່ງຕໍ່ພະອົງ. ຢ່າທຸກຮ້ອນໃນສິ່ງໃດເລີຍ ແຕ່ຈົ່ງທູນທຸກສິ່ງຕໍ່ພະອົງ. ແລະສັນຕິສຸກແຫ່ງພະເຈົ້າ ຄອບຄອງຈິດໃຈ ແລະສັນຕິສຸກແຫ່ງພະເຈົ້າ ຄອບຄອງຈິດໃຈໄວ້ໃນພະອົງ. ແລ້ວມືມຸມໃສ່ ແລ້ວກະອະທິຖານຫາພະເຈົ້າ ຫາພະເຢຊູເຈົ້າ ກໍຄືວ່າປານວ່າມີສິ່ງມະຫັດສະຈັນເກີດຂຶ້ນ ປານປິດຖິ້ມ ແລ້ວກະເລືອດກໍບໍ່ອອກຈັກຢາດເລີຍ ຈຶ່ງໄດ້ເອົາມາໂຮງໝໍ. ຂອບຄຸນພະເຈົ້າສິ່ງນີ້ ກັບມີສິ່ງໜຶ່ງອີກ ມື້ວານກ່ອນນີ້ ມັນມີຈັກກີບ ເອີ້ນຫານາຍກໍນາຍກໍບໍ່ ໄປຖາມສອງເທື່ອສາມເທື່ອກໍບໍ່ໄດ້ ຈົນມື້ເຊົ້ານີ້ໂທໃຫ້ໄປເອົາເງິນ 500,000. ຂອບຄຸນພະເຈົ້າ ຂອບຄຸນພະເຈົ້າ ຂອບຄຸນພະເຈົ້າ. ເຂົ້າກິນຍັງບໍ່ມີໄດ໋ ຄືວ່າໄດ້ມາຢືມເງິນພໍ່ລຸງ ຍັງໄດ້ມາໃຊ້ພໍ່ລຸງນີ້ແດ່ 300,000 ແລ້ວກໍຊື້ເຂົ້າກິນ ແລ້ວກໍເອົາໃສ່ນ້ຳມັນ ນ້ຳມັນລົດມານີ້. ຂອບຄຸນພະເຈົ້າ ເຈົ້າເມດຕາ ສາທຸ ອະທິຖານ. ເມືອໄດ້ແຕ່ນີ້ເມືອນະ ແລ້ວຂ້ານ້ອຍລະວ່າ ໂອ້ຍ ອັນໃດ ຈັ່ງໃດກໍບໍ່ໄດ້ແຂ່ງ ເພາະວ່າຂ້ອຍຊິເອີ້ນຫາ ຕ້ອງເບິ່ງລູກໃດ໋ ລູກຊິເມືອ ຝົນນີ້ຊິບໍ່ປຽກໃດ໋ນາຍ ເຈົ້າຊິເຊື່ອຂ້ອຍກໍເຊື່ອ ບໍ່ເຊື່ອແລ້ວກໍແລ້ວ ຊິບອກພະເຈົ້າເບິ່ງມື້ນີ້ແຫຼະ ຄັນເພິ່ນບໍ່ຕົກລະແປວ່າເຈົ້າຕ້ອງເຊື່ອຂ້ອຍ ເຮົາວ່າຊີ້ນະ. ໂອ້ຍ ມານະ ບໍ່ປຽກເລີຍ ແຫ້ງແບບວ່າທາງດີເລີຍນະ. ຂອບຄຸນພະເຈົ້າ ອັນນີ້ກໍໄດ້. ອາເມນ. ສັນຕິສຸກແຫ່ງພະເຈົ້າ ຄອບຄອງຈິດໃຈໄວ້ໃນພະອົງ. ຢ່າທຸກຮ້ອນໃນສິ່ງໃດເລີຍ ແຕ່ທຸກໆສິ່ງຕໍ່ພະອົງ. ຢ່າທຸກຮ້ອນໃນສິ່ງໃດເລີຍ ແຕ່ທຸກໆສິ່ງຕໍ່ພະອົງ ແລະສັນຕິສຸກແຫ່ງພະເຈົ້າ ຄອບຄອງຈິດໃຈ ແລະສັນຕິສຸກແຫ່ງພະເຈົ້າ ຄອບຄອງຈິດໃຈໄວ້ໃນພະອົງ. ຂອງພະເຈົ້າຜູ້ມີມືສະອາດ ໃຫ້ໄດ້ພະເຈົ້າຜູ້ມີໃຈບໍລິສຸດ ຕາມພະອົງ ຕາມທາງ ແກ່ຄົນທີ່ເຊື່ອວາງໃຈໃນອົງພະເຢຊູ. ຂອງພະເຈົ້າຜູ້ມີມືສະອາດ ຜູ້ມີໃຈບໍລິສຸດ ຂອງພະອົງ ກຳລັງ ແກ່ຄົນທີ່ເຊື່ອວາງໃຈໃນອົງພະເຢຊູ. ມີກຳລັງໂດຍພະອົງ ແຫ່ງຄວາມວິໄສ ຈອມລາຊາສາສະໜາ ຂອງພະຜູ້ເປັນເຈົ້າ ຂໍໃຫ້ເຮົາມີໄຊ ຜ່ານທາງທັງຫຼາຍ ເພື່ອລົງໄປໃນເຫັນວ່າໂດຍພະເຈົ້າ ຈຶ່ງມີກຳລັງໂດຍພະອົງ ຄວາມມີໄຊ ຈອມລາຊາ ຈອມລາຊາ ຈອມລາຊາ. ອາເມນ. ຄັ້ງໜຶ່ງເຮົາຮ່ວມໃຈກັນ ເພື່ອທີ່ຈະເຂົ້າມານະມັດສະການພະເຈົ້າ ໂດຍເຮົາມາຖວາຍ ສັນລະເສີນອົງພະເຢຊູ. ສັນລະເສີນ ສັນລະເສີນ ສັນລະເສີນອົງພະເຢຊູ. ສັນລະເສີນ ວິນຍານພະເຈົ້າສວມສາ ຂ້າສັນລະເສີນອົງພະເຢຊູ. ຂ້າວິນຍານພະເຈົ້າສວມສາ ຂ້າສັນລະເສີນອົງພະເຢຊູ. ຂ້າສັນລະເສີນ ຂ້າສັນລະເສີນ ຂ້າສັນລະເສີນອົງພະເຢຊູ. ຂ້າສັນລະເສີນ ຂ້າສັນລະເສີນ ຂ້າສັນລະເສີນອົງພະເຢຊູ. ຂ້າຮ້ອງສາທຸການພະນາມພະເຈົ້າ ຂ້າມາເຂົ້າເຝົ້າອົງພະເຈົ້າຂອງຂ້າ ອົງປະທັບຢູ່ເໜືອຄຳສັນເສີນ ແລະ ໂມທະນາ ພະອົງຊົງຄອບຄອງຊີວິດຂ້າ. ສັນເສີນອົງພະເຈົ້າຜູ້ຊົງເມດຕາ ຊົງເປັນພະເຈົ້າຍິ່ງໃຫຍ່ຂອງຂ້າ ໃຫ້ຊີວິດຂ້າເປັນເຄື່ອງບູຊາບໍລິສຸດ ແດ່ອົງພະເຈົ້າສູງສຸດ ແດ່ອົງພະເຈົ້າສູງສຸດ. ກະສົ່ງໃຫ້ຄົນມາເຮັດເຮືອນຫຍັງໃຫ້ຂ້ານ້ອຍແລ້ວເບິດລະ. ເຮືອນຂ້ານ້ອຍແລ້ວເບິດເດ້ນີ້. ແມ່ນແລ້ວ ໄດ້ລົດໃຫຍ່ພ້ອມ. ແມ່ນ ອັນນີ້ອັນຊິໄປໂບດນີ້ ເພິ່ນຫ້າມລົດຂີ່ລົດຈັກເນາະ. ຂ້ານ້ອຍກໍຂໍໃຫ້ມີລົດ ໃຫ້ມີລົດ ແຕ່ວ່າລົດນີ້ກໍບໍ່ຢາກໄດ້ລົດ ບໍ່ຢາກໄດ້ລົດອັນຂີ່ໜ້ອຍຄົນ ຄວາມຝັນ ຫຼືລົດເກົ່າກໍຢາກໄດ້. ເຝົ້າເບິ່ງ ຂ້າຂອບພະຄຸນອົງພະເຢຊູ. ພະອົງຊົງປະທານທຸກໆສິ່ງແກ່ຂ້າ. ຂອບຄຸນພະອົງຊົງເມດຕາຮັກສາຂ້າໃນມານ. ຂອບຄຸນພະອົງຊົງຢູ່ດ້ວຍ ພ້ອມຊ່ວຍຂ້າສະເໝີ. ຂ້າຂອບພະຄຸນອົງພະເຢຊູ. ຂໍ້ 8 ເນາະ. ວັນນີ້ມີພະຄຳເລີຍເປີດ ຕິດຕາມນຳກັນເນາະ. ໂຄໂລຊາຍບົດ 2 ຂໍ້ 6 ຫາຂໍ້ 8. ໃນເມື່ອພວກເຈົ້າເອົາພະເຢຊູເຈົ້າເປັນອົງພະຜູ້ເປັນເຈົ້າໄວ້ແລ້ວ, ຈົ່ງດຳເນີນຊີວິດຢູ່ໃນພະອົງດ້ວຍ. ຈົ່ງຢັ່ງຮາກ ແລະ ກໍ່ສ້າງຊີວິດຂອງພວກເຈົ້າຂຶ້ນເທິງພະອົງ ແລະ ຈົ່ງຕັ້ງໝັ້ນຄົງຢູ່ໃນຄວາມເຊື່ອ ຕາມທີ່ພວກເຈົ້າໄດ້ຮັບຄຳສັ່ງສອນນັ້ນມາແລ້ວ. ຈົ່ງໃຫ້ຈິດໃຈເຕັມລົ້ນໄປດ້ວຍການຂອບຄຸນ. ຈົ່ງລະວັງໃຫ້ດີ, ຢ່າໃຫ້ຜູ້ໜຶ່ງຜູ້ໃດນຳພວກເຈົ້າຕົກເປັນເຫຍື່ອຂອງສະຕິປັນຍາຫຼອກລວງ ແລະ ໄຮ້ສາລະ, ຊຶ່ງມາຈາກຄຳສັ່ງສອນຂອງມະນຸດ ແລະ ມາຈາກສິ່ງສັກສິດແຫ່ງສາກົນຈັກກະວານ ແລະ ບໍ່ແມ່ນມາຈາກພະຄຣິດ. ອາຈານອະທິຖານ. ຂ້າແດ່ພະບິດາເຈົ້າຂອງພວກລູກທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ບູຊາ, ຂໍອານາຈັກຂອງພະອົງມາຕັ້ງຢູ່, ຂໍເປັນໄປຕາມນ້ຳພະໄທຂອງພະອົງໃນສະຫວັນຢ່າງໃດ, ຂໍເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍພະອົງຊົງປະທານອາຫານປະຈຳວັນໃຫ້ແກ່ພວກລູກໃນທີ່ບໍ່ໄດ້ ທີ່ບໍ່ມີຮາກແກ້ວ, ກົກໄມ້ຕົວນັ້ນກໍບໍ່ໝັ້ນຄົງປານໃດເນາະ. ກົກໄມ້ທີ່ມີຮາກແກ້ວ ກໍກົກໄມ້ນັ້ນຕ້ອງໝັ້ນຄົງ ໝັ້ນຄົງ. ອັນນີ້ເໝືອນພວກເຮົາທັງຫຼາຍນີ້ເປັນອົງຂອງພະເຈົ້ານີ້ ຕ້ອງມີຮາກອັນໝັ້ນຄົງ ຄືຢູ່ໃນຄຣິສຕະຈັກເນາະ. ຄຣິສຕະຈັກນີ້ແມ່ນຫຍັງ? ແມ່ນໃຜສ້າງຄຣິສຕະຈັກ? ມ່ນຫຍັງ? ແມ່ນຂອງໃຜ? ອີຈັກ ອີຈັກນີ້ແມ່ນຂອງອົງພະເຢຊູຄຣິດເປັນຜູ້ສ້າງ ເປັນຜູ້ຕັ້ງເນາະ ເປັນຜູ້ຕັ້ງ ແລະ ພະອົງໄດ້ຄຶງໄວ້ທີ່ໄມ້ກາງແຂນ ແລະ ຕາຍທີ່ໄມ້ກາງແຂນ ແລະ ຄືນພະຊົນ ພະອົງຕັ້ງອີຈັກຂຶ້ນ ເພື່ອໃຫ້ພວກທັງຫຼາຍໄດ້ເຂົ້ານະມັດສະການພະເຈົ້າ ໄດ້ເຂົ້າໃກ້ຊິດພະເຈົ້າດ້ວຍອີຈັກ. ອີຈັກນີ້ເປັນບ່ອນນະມັດສະການ ແລະ ເຂົ້າເຝົ້າພະອົງ. ໃນເມື່ອພະເຢຊູສະເດັດຂຶ້ນສູ່ຟ້າສະຫວັນແລ້ວ, ພະອົງກໍໄດ້ໃຫ້ພະວິນຍານບໍລິສຸດລົງມາສະຖິດຢູ່ນຳເຮົາ. ໃນເມື່ອພະວິນຍານບໍລິສຸດສະຖິດຢູ່ນຳເຮົານັ້ນ, ເອີ້ນວ່າເປັນຮາກແຫ່ງຄວາມຈິງ ໃຫ້ເຮົາດຳລົງຊີວິດຢູ່ໃນພະຄຣິດ ແລະ ນຳພາເຮົາໃນການທີ່ຈະເຂົ້າໃກ້ຊິດພະເຈົ້າ, ນຳພາໃຫ້ເຮົາຈະຢູ່ເໜືອຊາຕານວິນຍານຊົ່ວທັງຫຼາຍ. ເຮົາບໍ່ຢ້ານ ຄືເພິ່ນກ່າວ ບໍ່ຢ້ານຜີເລີຍ. ເຮົາບໍ່ຢ້ານຜີ, ຜີໃຫຍ່ເຮົາບໍ່ຢ້ານ ເພາະວ່າຜີຢູ່ໃຕ້ອຳນາດ ແລະ ຢູ່ໃຕ້ພື້ນຕີນຂອງເຮົາ. ເພາະວ່າພະເຢຊູຕັ້ງຄຣິສຕະຈັກຂຶ້ນແລ້ວ ເພື່ອປາບປາມຊາຕານວິນຍານຊົ່ວສະເພາະ. ອາດາມ ເອວາເຮັດບາບແລ້ວ, ມະນຸດເຮັດບາບແລ້ວ, ຈຶ່ງເກີດຄວາມບາບ. ພະເຈົ້າຈຶ່ງໄລ່ອອກຈາກສວນເອເດນ. ໃນເມື່ອໄລ່ອອກຈາກສວນເອເດນແລ້ວນີ້ ຈຶ່ງໃຫ້ມອບໃຫ້ຊາຕານວິນຍານຊົ່ວປົກປັກຮັກສາທຸກສິ່ງທຸກຢ່າງໃນໂລກ. ເຈົ້າກໍໄປປ່າແມ, ຕັດກົກໄມ້ຜິດກໍບໍ່ໄດ້, ແກ່ໄມ້ທາງປ່າກໍບໍ່ໄດ້, ຕັດກົກໄມ້ຂ້າມຫ້ວຍກໍບໍ່ໄດ້, ເຈົ້າຊິເອົາຫຍັງມານີ້ບໍ່ໄດ້ເນາະ. ຜີມັນຈະເຮັດເຈົ້າທັນທີ, ຜີມັນຈະທຳລາຍເຈົ້າ, ຜີມັນຈະເຮັດເຈົ້າ ຈັກໜ້ອຍລອຍໂຄ້ງ ຈັກໜ້ອຍຫຍັງຕ່າງໆ ເຮັດບໍ່ໄດ້ເນາະ. ເພາະວ່າມີທຸກຍ່ອມຫຍ້ານີ້ມີໝົດເນາະ, ມັນຢູ່ປັດ ຢູ່ນຳກົກກ້ວຍກໍມີ, ຢູ່ໃສກໍມີ, ຢູ່ໃສກໍມີ, ຢູ່ໃສກໍມີໝົດ. ແຕ່ວ່າຍ້ອນຄຣິສຕະຈັກຂອງພະເຈົ້າ, ຍ້ອນພະເຢຊູຄຣິດເຈົ້າໄດ້ມາ, ຜູ້ໃດດຳລົງຊີວິດຢ່າງສົມບູນຢູ່ໃນພະຄຣິດແລ້ວ, ຈັບຜີຕ້ອງບໍ່ໄດ້. ສິ່ງສັກສິດກໍເຮັດບໍ່ໄດ້. ສັກສິດໃນໂລກທີ່ວ່າມັນສັກສິດເດ້, ພວກຜີສາງນາງຮ້າຍຕ່າງໆ ເຮັດບໍ່ໄດ້. ຄືເພິ່ນກ່າວພະຍານຫັ້ນເນາະ, ແມ່ປ້ານີ້ກໍຖືວ່າ ແມ່ຕູ້ນີ້ຖືວ່າມາຮັບເຊື່ອແລ້ວເນາະ, ແມ່ນບໍ່? ແມ່ຕູ້ນັ້ນຕິ ແມ່ຕູ້ມານີ້ຕິ. ແມ່ນໆ ຕູ້ ຮັບເຊື່ອແລ້ວ ແຕ່ລາວບໍ່ຍອມຮັບສິນ ເພາະວ່າຢ້ານລູກບໍ່ລ້ຽງເນາະ. ລາວບໍ່ຍອມຮັບສິນບັບຕິສມາ ເພາະວ່າຢ້ານລູກບໍ່ລ້ຽງລາວເນາະ, ລາວຮັບເຊື່ອ ແຕ່ພະເຈົ້າກໍຊົງສະຖິດຢູ່ນຳລາວ. ດັ່ງນັ້ນຈຶ່ງວ່າຜີມານຈຶ່ງແຊກລາວ, ແຊກລາວ ຜີມານແຊກ ມັນຕ້ອງຫຼອກຜີເນາະ, ມັນຕ້ອງຫຼອກ ຫຼອກໄປເຮັດຕາເຫຼືອກຕາສົ້ນ ເຮັດຫຍັງ ເຈົ້າຕ້ອງມີຄວາມຢ້ານຄວາມກົວ. ເຈົ້າບໍ່ມີພະຄຣິດຢູ່ໃນຕົວຂອງເຈົ້າ, ເຈົ້າບໍ່ມີພະເຈົ້າໃນຕົວຂອງເຈົ້າ, ເຈົ້າກໍມີຄວາມຢ້ານກົວ. ແຕ່ຄົນຂອງພະເຈົ້ານີ້ບໍ່ມີການຢ້ານ. ມີໃຜຢ້ານຄົນພະເຈົ້າຢູ່ໃນນີ້? ມີບໍ່ຄົນຢ້ານຜີ? ບໍ່ມີເນາະ, ບໍ່ມີ. ຖ້າຜູ້ໃດບໍ່ຢ້ານຜີນັ້ນ ໃຫ້ວ່າ ອາແມນ. ອາແມນ ເນາະ. ອັນນີ້ເປັນບຸດຂອງພະເຈົ້າ. ເຮົາຢູ່ເໜືອຊາຕານວິນຍານຊົ່ວ, ຢູ່ເໜືອທຳມະຊາດ. ທຳມະຊາດນີ້ແມ່ນຂອງຜີປົກປັກຮັກສາໝົດ. ເຮົາຢູ່ເໜືອ, ເຮົາສາມາດເຂົ້າໄປຕັດໄມ້ກົກໄມ້ໃສກໍໄດ້, ເຮົາສາມາດໄປຂຸດຄຳກໍໄດ້, ໄປຂຸດເພັດກໍໄດ້, ໄປຂຸດຫຍັງຢູ່ໃນປ່າກໍໄດ້, ບໍ່ມີຜີຈະເຮັດເຮົາໄດ້ເດັດຂາດເນາະ. ອັນນີ້ເຊື່ອບໍ່? ເຊື່ອເນາະ. ຕັດກົກໄມ້ໃຫຍ່ນີ້ໄປຕັດແມ, ເຈົ້າບໍ່ບາຜີບາຫຍັງນີ້ ເຈົ້າໄປຕັດເຊີນໂລດ. ຕັດກົກໄມ້ນຳປ່ານີ້ ເຫັນບໍ່? ແຕ່ເກົ່ານີ້ແມ່ນລາວສູງ, ຕ້ອງໃຫ້ລາວສູງບາສາກ່ອນ ເຈົ້າຈຶ່ງຊິເຂົ້າໄປຕັດໄມ້. ຕອນນັ້ນນ້ຳເລິກນີ້ ເວລາເຂົາເຈົ້າຊິຕັນເຂື່ອນ ເອີ້ນວ່າຕ້ອງໃຫ້ພວກລາວສູງນັ້ນບາໝູ ບາອັນນີ້ເປັນຈຸດ ເປັນຈຸດ ເປັນຈຸດ. ປານນັ້ນຫົວໜ້າປ່າໄມ້ກໍຍັງຕາຍ ຖືກຫັກຄໍເນາະ ເລືອດດັງອອກເນາະ. ຫົວໜ້າປ່າໄມ້ເດັກຕາຍເນາະ. ເພາະວ່າທຳລາຍເຮືອນຮັງຂອງມັນ ແຕ່ບຸດຂອງພະເຈົ້າບໍ່ເປັນຫຍັງເນາະ. ອັນນີ້ມີຈິງເນາະ. ອັນນີ້ເປັນຮາກແຫ່ງຄວາມເຊື່ອເນາະ, ຮາກແຫ່ງຄວາມເຊື່ອ. ອັນນີ້ເຂົາເອີ້ນວ່າ ຮາກແຫ່ງຄວາມເຊື່ອນີ້ກ່ຽວກັບຫຍັງ? ຮາກແຫ່ງຄວາມເຊື່ອໃນຊີວິດໃໝ່ຂອງເຮົານີ້ ກ່ຽວກັບອັນທີໜຶ່ງ ຮາກແຫ່ງຄວາມເຊື່ອນີ້ກ່ຽວກັບຄວາມພົ້ນເນາະ. ເພາະເຮົາຕ້ອງມີຄວາມພົ້ນ. ພວກເຮົາເປັນບຸດຂອງພະເຈົ້າ ມີຄວາມພົ້ນແລ້ວເນາະ, ມີຄວາມພົ້ນແລ້ວເຮົາທຳດີບາດນີ້ ແມ່ນບໍ່? ບໍ່ແມ່ນທຳດີແລ້ວພົ້ນເດ້. ເຮົາພົ້ນແລ້ວ, ພົ້ນຈາກຊາຕານ ວິນຍານຊົ່ວ ວິນຍານຊົ່ວ ຫຼືພວກການສາບແຊ່ງທັງຫຼາຍເນາະ. ໃນໂລກນີ້ຖືກການສາບແຊ່ງ, ໂລກນີ້ຖືກສາບແຊ່ງໝົດນີ້. ອັນດິນອັນດອນນີ້ ກົກໝາກກົກໄມ້ນີ້ຕ່າງໆນີ້ ອັນດິນອັນດອນນີ້ຖືກສາບແຊ່ງໝົດເນາະ, ຖືກສາບແຊ່ງໝົດ. ດັ່ງນັ້ນ ເຮົາຢູ່ໃນບົນໂລກນີ້ ຈຶ່ງຖືກສາບແຊ່ງ, ມີຄວາມເຈັບຄວາມປວດເນາະ, ມີບາບ ບາບ ການສາບແຊ່ງ ແລະ ພວກຜີມານຊາຕານຄວບຄຸມ ເຫັນບໍ່? ມັນຈະຄວບຄຸມໝົດ ຍັງບໍ່ໄດ້ນະ ຄວບຄຸມເຈົ້າ. ດັ່ງນັ້ນເຈົ້າຈຶ່ງເອີ້ນວ່າ ເຈົ້າບໍ່ໃຫ້ຊາຕານວິນຍານຊົ່ວທັງຫຼາຍມາຄວບຄຸມເຈົ້ານັ້ນ ເຈົ້າກໍມາຫາ ແລະ ເຊື່ອອົງພະເຢຊູຄຣິດເຈົ້າ. ຈົ່ງຕັ້ງໝັ້ນຢູ່ໃນຄວາມເຊື່ອ ຕາມທີ່ພວກເຈົ້າໄດ້ຮັບຄຳສັ່ງສອນມາແລ້ວ ຄືຖ້ອຍຄຳຂອງພະເຈົ້າເນາະ. ແມ່ນ. ຈົ່ງໃຫ້ຈິດໃຈຂອງເຈົ້າເຕັມລົ້ນໄປດ້ວຍພະຄຸນເນາະ ເຕັມລົ້ນພະຄຸນ. ຈົ່ງລະວັງໃຫ້ດີ ຢ່າໃຫ້ຊາຕານວິນຍານຊົ່ວມາຫຼອກລວງເຮົາ. ເຮົາຕ້ອງຍຶດໝັ້ນຢູ່ໃນຖ້ອຍຄຳຂອງພະເຈົ້າ ແລະ ຍຶດໝັ້ນຢູ່ໃນອົງພະເຢຊູຄຣິດເຈົ້າ ແລະ ໃຫ້ພະວິນຍານບໍລິສຸດຊົງນຳຊີວິດຂອງເຮົາ ແລະ ດຳລົງຊີວິດໄປຕາມຖ້ອຍຄຳຂອງພະເຈົ້າ ແລະ ຊີວິດຂອງເຮົາຈະສົມບູນເນາະ ປາສຈາກທຸກສິ່ງຢ່າງໃດເນາະ. ແມ່ນ. ນັ້ນ ນີ້ເຮົາຈະອະທິຖານພະເຈົ້າ. ຮາເລລູຢາ ຮາເລລູຢາ ອາເມນ. ເອມານູເອນ ເອມານູເອນ ເອມານູເອນ.